ສອນໂຕວິທີໄຟລ໌ N-Select ເລີຍເນາະ. ໂຕໄຟລ໌ ອັນຄືຊອກຫາຂໍ້ມູນ. ໂອເຄ ໄປໄຟລ໌ ເວລາຂ້າພະເຈົ້າໄຟລ໌ ຂ້າພະເຈົ້າຢາກຊອກຫາຫຍັງເນາະ ຄືດຽວນີ້ເຮົາບໍ່ຮູ້ວ່າມັນມີບໍ່ ໂຕ A ຕົວຢ່າງວ່າ ໂຕ A ບໍ່ຮູ້ວ່າຢູ່ໃນເຊວນີ້ມັນມີໂຕ A ບໍ່ ຕີເບິ່ງແລ້ວກໍໄຟລ໌ Next ເນາະ ປຶບ ເວລາ Next ປຶບ ເຫັນບໍ່ ມັນຈະເຕັ້ນມານີ້ ມັນຈະບອກວ່າ ຫ້ອງນີ້ກໍມີ A ເດີ ຊີ້ ປຶບ ຫ້ອງນີ້ກໍມີ A ເດີ ຊີ້ນະ ຄືມັນຈະບອກຕຶກໄປ ຫ້ອງນີ້ກໍມີ A ເດີ ຊີ້. ຖ້າເຮົາຢາກຊອກໄດ້ແບບໃດແບບໜຶ່ງເລີຍນະ ເຮົາກໍຈະຕີໃຫ້ມັນຄົບຊະ ຕົວຢ່າງວ່າ Student Student ເນາະ ໄຟລ໌ ປຶບ ໂອເຄ ຢູ່ຫ້ອງນີ້ ປຶບ ມີອີກບໍ່ນີ້ ບໍ່ມີລະນີ້ ປຶບ ສະແດງວ່າມັນຈະເຕັ້ນມາຫາຫ້ອງນີ້ວ່າ Student ມັນຢູ່ນີ້ແຫຼະ. ຍົກຕົວຢ່າງ ຂ້າພະເຈົ້າບໍ່ຮູ້ວ່າມັນຢູ່ໃສເນາະ ຢູ່ນີ້ ກໍເລີຍ ໂອ້ ຊອກຄຳວ່າ Student ດູ ມີບໍ່ນີ້ ຕີເຂົ້າໄປນີ້ Next ເຫັນບໍ່ ມັນຈະເຕັ້ນມານີ້ເລີຍນີ້ ສັງເກດວ່າມີຂອບຢູ່ນີ້ ຂ້າພະເຈົ້າຕິກຢູ່ນີ້ເນາະ ເດີ ແລ້ວ Student ປຶບ ນີ້ເຕັ້ນມານີ້ ແລ້ວບາດນີ້ຂ້າພະເຈົ້າລອງໃສ່ຕົວເລກວ່າ ເລກ 56 ມີບໍ່ ຊີ້ ໄຟລ໌ນີ້ ປຶບ ນີ້ ມັນຈະອອກນີ້ 56 ຢູ່ນີ້ເດີ ຊີ້ ມີອີກບໍ່ນີ້ ປຶບ ໂອ້ ຢູ່ລຸ່ມກໍມີ ຊີ້ນະ ມີອີກບໍ່ນີ້ ມີ ຢູ່ນີ້ກໍມີ 56 ບໍ່ ມັນເຕັ້ນໄປ ມີອີກບໍ່ນີ້ ບໍ່ມີລະ ກັບມາຊ້ອນຕົວເກົ່າລະ ນີ້ເນາະ. ສະນັ້ນ ອັນນີ້ມັນວິທີຊອກເນາະ ສ່ວນໂຕອື່ນໆທີ່ວ່າໄຟລ໌ N-Select ທີ່ຈະສອນລົງລຸ່ມເຂົ້າໄປ ຈະເປັນຢູ່ໃນບົດ Advance ເນາະ ຄືບົດຮຽນຂັ້ນສູງ ແລ້ວກໍຂັ້ນກາງນະ ຂ້າພະເຈົ້າຈະສອນກ່ຽວກັບບາງໂຕທີ່ພິເສດຢູ່ໃນນີ້ ເຊິ່ງມັນມີຜົນປະໂຫຍດທີ່ແຕກຕ່າງກັນໄປ ແລ້ວກະໃຊ້ໄດ້ຢ່າງມີປະສິດທິພາບເນາະ.